ສະບາຍດີທຸກຄົນ, ມື້ນີ້ມີເຄັດລັບມາບອກ. ໃນປັດຈຸບັນນີ້ ໂລກລະບາດກ່ຽວກັບໄວຣັສໂຄໂຣນາ ທີ່ໄດ້ແຜ່ລະບາດອອກໄປຫຼາຍພື້ນທີ່ໃນຂອບເຂດທົ່ວໂລກ. ແນ່ນອນວ່າແມ່ນໃຜຜູ້ກໍຮູ້ຈັກຢ້ານ. ສະນັ້ນ ຫຼາຍຄົນກໍມີຄວາມກັງວົນວ່າເຮົາຊິເຮັດແນວໃດດີ. ມັນກໍມີຫຼາຍວິທີເຮົາປ້ອງກັນ. ນອກຈາກນັ້ນ ເຮົາຍັງມີອີກວິທີໜຶ່ງ ນັ້ນກໍຄືເຮົາຕ້ອງໄດ້ສວມໃສ່ຜ້າປິດປາກອະນາໄມ ຫຼືວ່າຜ້າປ້ອງກັນຈາກເຊື້ອໂລກ. ຫຼາຍໆຄົນຮູ້ບໍ່ວ່າ ການສວມໃສ່ຢ່າງຖືກວິທີນັ້ນ ເຮົາຄວນເຮັດແນວໃດ? ສະນັ້ນ ມື້ນີ້ມີຄຳຕອບໃຫ້ເນາະ, ນັ້ນກໍຄືເຄັດລັບງ່າຍໆ ສຳລັບການໃສ່ຜ້າປິດປາກອະນາໄມປ້ອງກັນເຊື້ອໂລກ. ໂດຍສ່ວນໃຫຍ່ຫຼາຍຄົນຄົງຊິບໍ່ຮູ້ວ່າວິທີສວມໃສ່ມັນແນວໃດແທ້ທີ່ຖືກຕ້ອງ, ແຕ່ວ່າພໍແຕ່ໄດ້ຊື້ເອົາມາໃສ່ ທຸກຄົນກໍໃສ່ແບບບໍ່ໄດ້ຖືກຕ້ອງຕາມວິທີ. ສະນັ້ນ ມື້ນີ້ ເຄັດລັບຈາກຜູ້ຜະລິດ ຈາກໂຮງງານ ເຂົາເຈົ້າແນະນຳໃຫ້ໃສ່ແບບຖືກວິທີນັ້ນເປັນແນວໃດ? ກ່ອນອື່ນເບິດເຮົາຕ້ອງ ໜຶ່ງ ຕ້ອງໄປລ້າງມືເສຍກ່ອນເນາະ. ເອົາ ຫຼັງຈາກທີ່ເຮົາລ້າງມືໃຫ້ມັນສະອາດສຳເລັດເປັນທີ່ຮຽບຮ້ອຍແລ້ວເນາະ, ຂັ້ນຕອນຕໍ່ໄປນັ້ນກໍຄືວິທີສວມໃສ່ເນາະ, ລ້າງມືແລ້ວກໍເຊັດໃຫ້ມັນແຫ້ງສະອາດ ແລ້ວວິທີສວມໃສ່. ທຸກຄົນສັງເກດເບິ່ງມັນວ່າຢູ່ທີ່ຜ້າອະນາໄມນີ້ເນາະ, ຜ້າປິດປາກ ຜ້າຮັກສາປ້ອງກັນໂລກ ມັນມີຢູ່ສອງດ້ານເນາະ, ດ້ານສີຟ້າ ແລ້ວກະເປັນດ້ານສີຂາວເນາະ, ສີຂາວແລ້ວກະສີຟ້າ. ແຕ່ວ່າອັນນີ້ສີຂາວເນາະ, ແຕ່ວ່າໂຕນີ້ມັນຢາກຈາງໜ້ອຍໜຶ່ງເນາະ, ມັນຢາກຈາງໜ້ອຍໜຶ່ງ, ສະນັ້ນມັນອາດຈະເຫັນບໍ່ຊັດເຈນ. ສະຫຼຸບແລ້ວກໍຄືມັນຈະມີຢູ່ສອງເບື້ອງເນາະ, ເບື້ອງສີຂາວ ແລ້ວກໍເບື້ອງສີຟ້າເນາະ. ຫຼາຍຄົນເອົາມາແລ້ວກໍໃສ່ໂລດເນາະ, ບໍ່ຮູ້ວ່າມັນຖືກຕ້ອງຫຼືບໍ່, ຂໍແຕ່ວ່າໄດ້ໃສ່. ກໍແນ່ນອນເຮົາບໍ່ໄດ້ສຶກສາ, ເຮົາບໍ່ມີໃຜແນະນຳ, ເຮົາກໍບໍ່ຮັບຮູ້ເນາະ, ເຮົາກໍບໍ່ຮູ້. ສະນັ້ນວິທີທີ່ຖືກຕ້ອງນັ້ນກໍຄືສວມໃສ່ແບບນີ້, ບໍ່ແມ່ນ ແບບນີ້ເນາະ, ບໍ່ແມ່ນ ແບບໃດຊັ້ນເນາະ. ຖ້າສົມມຸດວ່າເຮົາບໍ່ມີໂອກາດທີ່ຈະມີບ່ອນລ້າງມື, ເວລາເຮົາແກະອອກຈາກກ່ອງທຳອິດ, ເຮົາກໍຈັບທາງນີ້ມັນເນາະ, ຈັບທາງນີ້ມັນ ເພື່ອວ່າບໍ່ໃຫ້ມືທີ່ເປິເປື້ອນຂອງເຮົານີ້ໄປແຕະຕ້ອງຖືກຢູ່ບ່ອນທາງດ້ານໜ້ານີ້ເນາະ, ນີ້ ບໍ່ໃຫ້ມັນຖືກ. ສະນັ້ນເຮົາຕ້ອງຈັບເຊັ່ນນີ້. ຖ້າວ່າເຮົາລ້າງມືສະອາດຫຍັງແລ້ວຕ່າງໆ ເຮົາສາມາດຈັບນີ້ໄດ້ເນາະ. ແລ້ວໂຕສີຟ້າເນາະ, ຄວາມໝາຍຂອງໂຕສີຟ້າຢູ່ດ້ານນອກນີ້ ຄືເຮົາເປັນພະຍາດແລ້ວ, ເຮົາເປັນພະຍາດຢູ່ແລ້ວເນາະ. ເຮົາປ້ອງກັນບໍ່ໃຫ້ເຜີຍແຜ່ອອກສູ່ຜູ້ອື່ນ, ຄືເຮົາຕ້ອງເອົາໂຕສີຟ້າຢູ່ດ້ານນອກເນາະ, ອັນນີ້ ສີຟ້າດ້ານນອກ. ອັນນີ້ຄືທີ່ວ່າເຮົາເປັນພະຍາດ ແລະ ເຮົາບໍ່ຢາກເຜີຍແຜ່ໃຫ້ ບໍ່ຢາກແຜ່ເຊື້ອໄປຫາຄົນອື່ນ, ຄືເຮົາຕ້ອງປ້ອງກັນຈາກຕົວເຮົາສູ່ຄົນອື່ນ ຢູ່ ເອົາອອກດ້ານນອກເນາະ ແລະ ໃຫ້ມັນມິດຊິດ, ບໍ່ໃຫ້ມັນໃສ່ແບບນີ້ ບໍ່ຖືກ, ບໍ່ໃຫ້ໃສ່ແບບນີ້ ບໍ່ຖືກ, ຕ້ອງໃສ່ແບບນີ້. ໂຕນີ້ຄືສິ່ງທີ່ຖືກຕ້ອງ. ຄວາມໝາຍກໍຄື ສ ສີຟ້າຢູ່ດ້ານນອກ ຄືວ່າເຮົາເປັນພະຍາດ ແລະ ເຮົາບໍ່ໃຫ້ກະຈາຍອອກສູ່ຄົນອື່ນ ຄືເຮົາຕ້ອງປິດ ເພາະນ້ຳລາຍ ເຊື້ອອອກຈາກນ້ຳລາຍ ຫຼືວ່າອອກຈາກລົມຫາຍໃຈຫຍັງຕ່າງໆ ມັນຈະປົກປ້ອງໄວ້ເນາະ. ໂອເຄ ອັນນີ້ເຄັດລັບຂໍ້ທີໜຶ່ງ. ຕົວທີສອງ ຕົວທີສອງ ຕົວສີຂາວຢູ່ດ້ານນອກ ສີຂາວເນາະ ດ້ານນອກ ນັ້ນກໍຄື ນີ້ກໍຄືປ້ອງກັນເຊື້ອຈາກເຂດນອກເຂົ້າມາຫາເຮົາ. ອັນນີ້ວິທີທີສອງທີ່ຖືກຕ້ອງ ຄືເຮົາບໍ່ທັນໄດ້ເປັນຫຍັງ ສຸຂະພາບເຮົາຍັງແຂງແຮງດີ ພຽງແຕ່ວ່າເຮົາປ້ອງກັນໄວ້ບໍ່ໃຫ້ເຊື້ອພະຍາດຢູ່ພາຍນອກ ບໍ່ໃຫ້ມີພະຍາດເຜີຍແຜ່ເຂົ້າມາຫາເຮົາ. ອັນນີ້ຄືສິ່ງທີ່ຖືກຕ້ອງ. ໂອເຄເນາະ ອັນນີ້ແມ່ນເຄັດລັບງ່າຍໆທີ່ຫຼາຍຄົນບໍ່ທັນຮູ້. ສະນັ້ນ ຖ້າຮູ້ແລ້ວກະຢ່າລືມບອກຕໍ່ ກົດແຊຕໍ່ໄປເນາະ ໃຫ້ຄົນອື່ນໄດ້ຮັບຮູ້ນຳ. ແລະ ສິ່ງສຳຄັນຄືຕ້ອງຮັກສາສຸຂະພາບໃຫ້ດີ ອອກກຳລັງກາຍໃຫ້ສະໝ່ຳສະເໝີ ຫຼີກລ່ຽງຢູ່ບ່ອນຊຸມຊົນ ເຂົ້າທຸກຢ່າງຕ້ອງລ້າງມືໃຫ້ສະອາດ. ຫາກມີອາການບໍ່ຄ່ອຍດີ ໄປພົບແພດຫຼືໝໍໂດຍເປັນການດ່ວນ. ຂໍຂອບໃຈ ແລ້ວເຈີກັນໃໝ່ຄລິບໜ້າ.